ຮັລໂຫຼ ໄດ້ລິບສະຕິກມາໃໝ່ຕົວມື້ວານນີ້ແຫຼະ ອໍເດີມາຢູ່ ອໍເດີມາອີກຢູ່ຫ້າສີ ກິນເຊົ້າເຂົ້າປຸ້ນໃສ່ນ້ຳປາແດກ ອັນນີ້ປາ ປາເປັນແຜ່ນເນາະ ນຳມາທອດ. ແຕ່ວ່າອັນນີ້ຫັ້ນ ສີມັນບໍ່ເຂັ້ມຫຼາຍ. ມາເດີ ກິນເຊົ້າເຂົ້າປຸ້ນໃສ່ນ້ຳປາແດກ. ຢູ່ອາເມລິກາມັນເລີ່ມໜາວລະ ບໍ່ແມ່ນເລີ່ມໜາວ ໜາວລະ. ພໍແຮງລະ ຄ່າແກັສເດືອນຊິມານະ. ມັນຈະບໍ່ອັນນັ້ນ ບໍ່ໃສ່ເຜັດຫຼາຍ ຊ່ວງນີ້ກິນເຜັດຫຼາຍບໍ່ຄ່ອຍໄດ້. ປານີ້ທອດແຕ່ມື້ວານນີ້ພຸ້ນເນາະ. ມັນຊິທອດໃຫ້ອັນພານາຜົວກິນ ຜົວເຂົາຈະບໍ່ມັກ ເພິ່ນບໍ່ມັກທອດໃສ່ແປ້ງຫັ້ນນະ. ບໍ່ອອກເດ້ພວກເຈົ້າ ລິບສະຕິກໂຕນີ້ ຊື້ມາໃຊ້ລອງເບິ່ງເດີ ຂອງເອວອນ ເພາະວ່າເຂົາຂາຍທົ່ວປະເທດເດ້ເນາະ ໂອ້ຍ ທົ່ວໂລກ ມັນໃຊ້ດີ ແບບທຳມະດານີ້ ໂອ້ ປາກດຳປາກກ່ຳ. ຫາກໍເອົາມາລອງ ຕິດໃຈ ອໍເດີມາອີກສີ່ສີ ໂອ້ ສີ່ສີ ຫ້າສີ ບໍ່ແມ່ນສີ່ສີ. ດົນໆກິນເທື່ອໜຶ່ງກໍແຊບນະ. ເຂົ້າປຸ້ນສາບໃສ່ນ້ຳຕົ້ມປາແດກ. ຂ້ອຍເບິ່ງເຂົາເຈົ້າກິນອາຫານ ຂອງກິນຢູ່ເມືອງລາວ ໂອ້ຍ ກໍລະຢາກນຳ. ຜັກບໍ່ມີຫຼາຍມື້ນີ້. ມີແຕ່ລວກອັນຍອດໜໍ່ໄມ້ຝຣັ່ງເຫຼືອສາມສີ່ຍອດ ແລ້ວມາກິນກັບ ທີ່ຈິງນີ້ ອັນເຂົ້າປຸ້ນນີ້ ກິນໄດ້ທຸກມື້ເດີ້ ຂ້ອຍມັກ ແຕ່ວ່າງົດແດ່ຊ່ວງນີ້ ກິນຫຼາຍມັນກະຂອງດອງເນາະ. ຂອງໝັກຂອງດອງຫຼາຍມັນກະບໍ່ດີຕໍ່ສຸຂະພາບປານໃດ. ເຜັດບາດນີ້ ໃສ່ໝາກພິກໄປເຄິ່ງບ່ວງໜຶ່ງເດ້. ກະເຊີນຊິໄປໃສ່ເປັນອັນ 40 50 ຫຼືວ່າເປັນ 100 ຄືເຂົາເຈົ້າກິນ ໂອ້ ຕາຍເລີຍ. ຂະໜາດໃສ່ອັນເຄິ່ງບ່ວງນີ້ຊື່ໆ ກໍຍັງຫືຜ່າຫືຜ່າລະ. ເຜັດ. ໄປລະພວກເຈົ້າ ບາຍບາຍ. ເຮັດກິນເບິ່ງເດີ ແຊບ. ຄັນມີຜັກກັບແຮງຄັກ ອັນນີ້ບໍ່ມີ ແຕ່ເຮົາກໍກິນຕາມທີ່ເຮົາມີເນາະ. ຄັນມີແລ້ວເຮົາຈະເອົາມາກິນລົງນຳຫຼັງ. ບາຍບາຍ.